ນີ້ກ້ອງກໍໄດ້. ສະບາຍດີ ມື້ນີ້ເປັນມື້ທີ 5 ມື້ນີ້ແມ່ນເທພື້ນ ເອົາດິນ ຊີມັງລົງໄປ ແລ້ວກໍເທພື້ນ ໃສ່ແຕ່ລະຂຸມ 24 ຂຸມ. ອັນນີ້ກະຄະນະຍາດໂຍມເພິ່ນກະມາຊ່ອຍ. ຕອນນີ້ເປັນຕອນແລງ ຕອນແລງປະມານ 5 ໂມງ. ເອົາຂຸມໃສ່ ເທໃສ່. ແລ້ວກໍຕັດເຫຼັກ ວາງຕະແກງຕີນເສົາ ເອົາວາງ ເຮັດຕັດເຫຼັກນະ. ເປັນເວລາ 1 ໂມງເຄິ່ງ ຂອງວັນອາທິດ. ຕອນນີ້ຄະນະຍາດໂຍມທັງຫຼາຍກຳລັງມັດຕະແກງ ເພື່ອຈະຕຽມເທເສົາ ແລ້ວກະອັນນີ້ມັນງັດເຫຼັກເນາະ ເຮັດຕະແກງເຫຼັກ. ອັນນີ້ກໍຫຼາຍຜູ້ຫຼາຍຄົນເພິ່ນມາລວມກັນ ມາຮ່ວມ ມາອະນຸໂມທະນາ ຫຼືວ່າມາເຮັດວຽກຊ່ອຍກັນເນາະ ມາເຮັດວຽກຊ່ອຍວັດວາອາຮາມສາສະໜາຂອງເຮົາ ຕ່າງຄົນຕ່າງເຮັດໜ້າທີ່ໃຜມັນ. ມື້ນີ້ກໍໄດ້ຫຼາຍເຕີບເນາະ ມັດຕະແກງ ມັດເຫຼັກ ຈົນແລ້ວພຸ້ນລະ ມັດເຫຼັກຕະແກງ ຄືບໜ້າມາຮອດນີ້ແລ້ວ. ເຮົາເຮັດວຽກມື້ນີ້ ເລີ່ມລົງມືມື້ນີ້ກໍໄດ້ ຫາກໍໄດ້ມື້ທີຫ້າ ໄດ້ຫ້າມື້ແລ້ວ. ຫ້າມື້ນີ້ເຮົາໄດ້ ໜຶ່ງ ມັດຕະແກງ ມັດຕະແກງນີ້ 24 ອັນ ສອງ ແມ່ນເຮົາໄດ້ຂຸດຂຸມ ຂຸດຂຸມກໍ 24 ຂຸມ ສາມ ແມ່ນເຮົາໄດ້ອັນປູນເນາະ ປູນເທລົງນີ້ ປູນເທລົງໂຕນີ້ ປູນເທລົງແຕ່ລະເສົາ 24 ເສົາ ແລ້ວກະສີ່ ແມ່ນເຮົາໄດ້ໂຕນີ້ເນາະ ໄດ້ໄມ້ນີ້ ໄມ້ຕີແບບ ໄມ້ແບບເຮັດຂຸມ ທຳອິດເລີຍນີ້ ຮອບເລີຍ. ຫ້າ ແມ່ນເຮົາໄດ້ໄມ້ຈຳນວນໜຶ່ງ ເພື່ອປະກອບຕີນ ເທຄານ ເທເສົາສາລາ ມາລາຍງານໃຫ້ຍາດໂຍມທັງຫຼາຍໄດ້ເບິ່ງເດີ. ຄະນະສັດທາຍາດໂຍມຊາວບ້ານຕາດກະແດງເພິ່ນມາຊ່ອຍ ກຳລັງປ່ອຍປູນ ເພື່ອຈະເທເສົາເນາະ. ນີ້ຫຼາຍຄົນ ຫຼາຍຄົນມາຊ່ອຍກັນ. ພະແນກນີ້ຄືກຳລັງຕິດຕັ້ງເສົາ ຕິດຕັ້ງແບບຂອງເສົາ ເພື່ອຈະໄດ້ເທຕີນເສົາ ເທເສົາເນາະ ຂະໜາດໜ້າ 35 ຄູນ 35. ສະ ບາຍດີ ຈະເລີນພອນ ສັດທາຍາດໂຍມທັງຫຼາຍ. ມື້ນີ້ອາດຕະມາພາບກະຈະໄດ້ມາລາຍງານເນາະ ເລື່ອງການສ້າງສາລາໂຮງທຳຢູ່ວັດບ້ານຕາດຂະແດງ ເມືອງອາດສະພອນ ແຂວງສະຫວັນນະເຂດ. ລາວດຳເນີນມານີ້ກະໄດ້ປະມານ 15 ມື້ແລ້ວ. ຕອນນີ້ກຳລັງຕຽມຈະເທເສົາ ຕຽມເທເສົາຕໍມໍເນາະ. ມື້ນີ້ກະມີຄະນະສັດທາຍາດໂຍມທັງຫຼາຍ ເພິ່ນກະໄດ້ມາຊ່ອຍຄະນະຊາວບ້ານເພິ່ນ ມີຫຼາຍຜູ້ຫຼາຍຄົນເນາະ ມາຊ່ອຍກັນ. ນີ້ແຫຼະພາບບັນຍາກາດ ແລ້ວກະມີໄມ້ ອັນນີ້ໄມ້ຂອບຟ້າ ໄມ້ສຳລັບເວລາເຮົາເທຄານ ຫຼືວ່າໄມ້ສຳລັບເຮົາເທເສົາ ເຮົາກະຊິມາເຮັດຕີແບບ ເຮົາໃຫ້ຍາດໂຍມເພິ່ນໄປເອົາມາ ມາຈາກ ກະຄືຊາວບ້ານເພິ່ນເອົາໄມ້ທ່ອນໄປໂຮງງານເນາະ ຫຼັງຈາກຫັ້ນກະໃຫ້ໂຮງງານເພິ່ນຊອຍໃຫ້. ນັ້ນແຫຼະ ໄມ້ຂອບຟ້າ ໄມ້ເນື້ອອ່ອນ ມີຫຼາຍຄົນຫຼາຍຄົນເພິ່ນກະມາຊ່ອຍກັນມື້ນີ້ເນາະ. ສາລາຫຼັງເກົ່າ ອັນນີ້ຄືເປັນສາລາຫຼັງເກົ່າທີ່ເຮົາໃຊ້ຢູ່ທຸກມື້ນີ້. ພາສັດທາຍາດໂຍມມາເບິ່ງ ຄະນະສັດທາຍາດໂຍມທັງຫຼາຍ. ຫຼາຍຜູ້ຫຼາຍຄົນເນາະ ມາຊ່ອຍກັນ ປ່ຽນກັນເຮັດ ປ່ຽນກັນເຮັດ ປ່ຽນກັນທຳ. ອັນນີ້ຄະນະເຫຼັກທີ່ເຮົາໄດ້ຊື້ມາ. ເພິ່ນກຳລັງໂບະໂລເຫຼັກ ຊ່າງເພິ່ນນຳພາຍາດໂຍມຊາວບ້ານ. ອັນນີ້ເຫຼັກເຮົາຊື້ມາຫຼາຍໂຕນແລ້ວ. ເພິ່ນກຳລັງຄົດເຫຼັກ. ມາລາຍງານສະຖານະການຄວາມຄືບໜ້າຂອງການເຮັດສາລາໂຮງທຳຢູ່ທີ່ປະເທດລາວ ຄືບ້ານຕາດຂະແດງ ເມືອງອາດສະພອນ ແຂວງສະຫວັນນະເຂດ. ເຮົາຫາກະໄດ້ປະມານນີ້. ກຳລັງຫຍິບເພື່ອຈະຕຽມເທເສົາສາລາ ນັ້ນແຫຼະ. ຊ່າງເພິ່ນກຳລັງຕຽມຕັ້ງເສົາ ແລ້ວກະຊິເທຄານ ເທເສົາເນາະ ບໍ່ແມ່ນເທຄານ. ນີ້ເດ້ ເຮົາກະຊິໄດ້ເທມື້ນີ້ແຫຼະ. ຄວາມຄືບໜ້າຂອງແຕ່ລະມື້ ໃນລາຍງານຂອງແຕ່ລະມື້. ພາກແລງ ຕອນນີ້ເປັນພາກແລງ. ມື້ນີ້ວັນທີ 2 ເຮົາເທເສົາເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເຮົາເທໄດ້ເກົ້າເສົາ ໂອເຄ. ຕອນນີ້ເຮົາເທ ຫຼືວ່າເຮົາຕັ້ງເສົາເພື່ອເທ ຕັ້ງແບບເສົາເພື່ອເທເສົາເນາະ ກະຖືວ່າໃກ້ຊິແລ້ວແລ້ວ. ມື້ອື່ນນີ້ເຮົາຊິໄດ້ເທເສົາ ບາງເສົາເຮົາກະເທຮຽບຮ້ອຍແລ້ວ. ເວລາເຮົາແກະອອກມາມັນຊິເປັນຈັ່ງຊີ້ເນາະ ຂະໜາດນີ້ ໜ້າ 35. ໜ້າ 35. ກຳລັງໃສ່ກ້ອນເງິນ ທີ່ຍາດໂຍມມັນໄດ້ພາກັນບູຊາ ເພື່ອເປັນສິລິມົງຄົນ ແກ່ອອກຕົນຍາດໂຍມຊາວພຸດທັງຫຼາຍ. ຕອນນີ້ກຳລັງເອົາກ້ອນ ເອົາກ້ອນເງິນກ້ອນຄຳໃສ່ແຕ່ລະຂຸມເນາະ. ເສົາໜຶ່ງມີຢູ່ສີ່ອັນ ເຮົາໃສ່ໄມ້ຄູນໄມ້ຍໍ ເຮົາກະໄດ້ໃສ່ແລ້ວ ເສົາຄ້ຳເສົາຄູນ ເຮົາກະໄດ້ໃສ່ລົງນັ້ນເນາະ ບ່ອນເສົາສາລາ ອົງທຳຂອງເຮົາ ກຳລັງເຮັດ. ມື້ນີ້ຍາດໂຍມກະ ເພິ່ນກະໄດ້ເທເສົາສາລາ ຖືວ່າແລ້ວສົມບູນ ໃນການນັ້ນເທເສົາ ຕໍ່ໝໍ້ຂອງສາລາໂຮງທຳ ຖືວ່າເທແລ້ວມື້ນີ້ເນາະ ໃຊ້ເວລາຢູ່ 3 ມື້ໃນການເທ ໃນການເທເສົາ 3 ມື້ 4 ມື້. ນີ້ເດ້ ເສົາສາລາ ເສົາຕໍ່ໝໍ້ຂອງເຮົາ. ຮາໂຫຼ ສະບາຍດີ ຈະເລີນພອນຍາດໂຍມທັງຫຼາຍ. ມື້ນີ້ມາອັບເດດຂໍ້ມູນການສ້າງສາລາໂຮງທຳຢູ່ວັດບ້ານຕາດກະແດງ ມາໃຫ້ຍາດໂຍມໄດ້ເບິ່ງວ່າຂັ້ນຕອນເຮົາໄປເຖິງໃດແລ້ວ. ຕອນນີ້ຄະນະອອກຕົນຍາດໂຍມເພິ່ນກະກຳລັງໄດ້ກໍ່ຝາຊາວຂຶ້ນມາ ສຳລັບພື້ນເນາະ ພື້ນຂຶ້ນມາຫາເສົານີ້. ຫຼັງຈາກນັ້ນເຮົາກະຊິເທຄານ ເທຄານອັນນີ້ເນາະ. ຫຼັງຈາກນັ້ນເຮົາກະຊິເອົາດິນເຂົ້າມາໃນນີ້ແຫຼະ. ຕອນນີ້ມາຮອດເທເສົາຕໍ່ໝໍ້ ກໍຖືວ່າສຳເລັດແລ້ວ ຮຽບຮ້ອຍແລ້ວ ຖືວ່າແລ້ວແລ້ວເນາະ. ຕໍ່ໄປກໍມີແຕ່ກໍ່ໄດ໋ບາດນີ້ ເຮົາກໍ່ເປັນ ກໍ່ໃສ່ແຕ່ລະຫວ່າງແຕ່ລະເສົານີ້ແຫຼະ. ຫຼັງຈາກຫຼາຍມື້ທີ່ຜ່ານມາ ເຮົາກະສຸມໃສ່ໃນການເຮັດແບບເສົາສາລາ ແລ້ວກະເທເສົາສາລາ ຫຼາຍມື້ທີ່ຜ່ານມາ. ແຕ່ວ່າອາທິດກ່ອນນັ້ນ ເຮົາກະເໝົາແຕ່ອັນອອກແບບ ອັນໂຄງການນັ້ນ ເຮັດອັນ ເຮັດຕະແກງສາລານີ້ເນາະ ເຮັດຕະແກງນີ້ ເຮັດຕະແກງເສົາ ມາລາຍງານໃຫ້ອອກຕົນຍາດໂຍມໄດ້ເບິ່ງ. ຕອນນີ້ຫາກະເທເສົາຕໍ່ໝໍ້ ຫາກະແລ້ວ. ເຮົາດຳເນີນການມານີ້ກະໄດ້ຢູ່ 19 ມື້ເນາະ ປະມານ 19 ມື້. 19 ມື້ນີ້ເຮົາໄດ້ຫຼາຍຢ່າງຢູ່ ນັບຕັ້ງແຕ່ອັນວາງເສົາບ່ອນຂຸດຂຸມພຸ້ນລະເນາະ ຈົນເຖິງອັນເທກັນເປື້ອນບ່ອນຂຸມເສົາຕໍ່ໝໍ້. ຫຼັງຈາກຫັ້ນກະເທເສົາ ຫຼັງຈາກເທເສົາແລ້ວກະເທຕີນເສົາເນາະ ຕີນເສົາ ຕໍ່ມາກະເທເສົານີ້ແຫຼະ. ຮອດຂັ້ນຕອນຂອງການເທ ຂອງການເທຕໍ່ໝໍ້ ຕໍ່ໝໍ້ ເທຕໍ່ໝໍ້ແລ້ວ. ຕອນນີ້ກໍຄືເຮົາກຳລັງຈະກໍ່ ກໍຄືກໍ່ແຕ່ພື້ນດິນຂຶ້ນເນາະ ກໍ່ແຕ່ພື້ນດິນຕົວນີ້ແຫຼະ ກໍ່ແຕ່ພື້ນດິນຕົວນີ້ຂຶ້ນມາພີ້ລະ ຈົນຮອດເທິງພີ້. ເຮົາແກ່ກໍ່ຂຶ້ນມາເນາະ. ມາລາຍງານຄວາມຄືບໜ້າຂອງການເຮັດສາລາໂຮງທຳ. ຕອນນີ້ກໍຄືເຮົາເທຕໍ່ໝໍ້ກໍຖືວ່າແລ້ວແລ້ວ. ຕໍ່ໄປເຮົາມີແຕ່ວ່າເອົາດິນຈີ່ມາກໍ່ນີ້ ເອົາດິນຈີ່ເນາະ ນີ້ພຸ້ນ ມາກໍ່ເປັນຝາຂຶ້ນ ຈົນເຖິງບ່ອນເຮົາຊິເທຄານພຸ້ນລະ ເທຄານລະຫວ່າງຕໍ່ໝໍ້ຂອງເສົາສາລາເນາະ. ປະມານນີ້ຍາດໂຍມ. ນັ້ນລະ ເຮົາຊິມາເບິ່ງອັນຄະນະສັດທາອອກຕົນຍາດໂຍມເພິ່ນໄດ້ມາເຮັດຢູ່ຄົວກິນ. ອັນນີ້ກໍຫຼາຍຄົນ ເພິ່ນກໍມາຊ່ອຍກັນເນາະ ຊາວບ້ານ. ນັ້ນແຫຼະ ອາຫານ ກຳລັງເຮັດອາຫານ. ຫຼາຍຄົນມາຊ່ອຍກັນ. ນີ້ເດ້ອາຫານເພິ່ນເຮັດ. ກງຫຍັງອັນນີ້? ແກງປາໃສ່ຫວາຍ. ແກງປາຫຍັງກໍ? ປານິນໃສ່ຫວາຍ. ປານິນໃສ່ຫວາຍ ປານິນໃສ່ຫວາຍ. ແມ່ອອກແມ່ຕົນເພິ່ນຊ່ອຍກັນ. ຊາວບ້ານເພິ່ນມາຊ່ອຍກັນ. ຢູ່ໃສ? ຢູ່ຕະຫຼາດ ເຕັມບໍ່ເດ້. ມື້ນີ້ແມ່ນມື້ກໍ່ຝາຂຶ້ນ ຝາທາງລຸ່ມ ຂຶ້ນໄປຫາເສົາຕໍໝໍ້ສາລາ. ມັນກຳລັງກໍ່ນະ. ເຮົາກໍ່ມານີ້ກໍໄດ້ສາມສີ່ມື້ ສີ່ມື້ນີ້. ຕອນນີ້ຄະນະຍາດໂຍມເພິ່ນກະຊ່ອຍກັນເນາະ.